ຈົ້າມາແຕ່ໃສ ແລະ ເປັນຫຍັງຈຶ່ງມານີ້? ເຮົາຂໍຖາມໜ່ອຍເດີອ້າຍ ດົນເຕີບແລ້ວວ່າ ທີ່ອ້າຍກັບລູກແຍກມາຢູ່ກັນສອງຄົນ. ຜູ້ເຖົ້າເວົ້າໃຫ້ຂ້ອຍຟັງວ່າ ເລີ່ມມີຜູ້ຄົນເລີ່ມກິນຊີ້ນດິບອ້າຍ ແລ້ວມີຄົນຫາຍສາບສູນ ແລ້ວຮູ້ນຳຫຼັງວ່າພວກທີ່ຫາຍສາບສູນນັ້ນນະ ເອົາໄປມາກິນກັນເອງອ້າຍ. ບໍ່ເປັນຫຍັງລູກ ມັນເຂົ້າມາບໍ່ໄດ້. ມັນເປັນພະຍາດຕິດຕໍ່ຮ້າຍແຮງ. ເພິ່ນເອີ້ນພວກທີ່ຕິດພະຍາດຫັ້ນວ່າຜີໂພງ. ຂະໜາດຄອບຄົວກັນເອງແທ້ໆ ກໍຍັງຂ້າກັນ. ຕັ້ງແຕ່ອ້າຍເສຍຄອບຄົວໄປ ອ້າຍກໍບໍ່ໄວ້ໃຈໃຜອີກເລີຍ.